ເພື່ອຄວາມປອດໄພ ແລະ ຄວາມສະດວກຂອງຜູ້ປະຕິບັດງານ, ກ່ອນການເຮັດວຽກຄວນໃສ່ຊຸດທີ່ເໝາະສົມ ແລະ ຫຼັງການເຮັດວຽກຄວນເຮັດຄວາມສະອາດ ແລະ ຈັດລະບຽບ. ກ່ອນທີ່ຈະເຮັດວຽກກຳຈັດຢາຂ້າແມງໄມ້, ທ່ານຕ້ອງໃສ່ເຄື່ອງນຸ່ງປ້ອງກັນທີ່ອຸທິດຕົນ ເຊັ່ນ ເຄື່ອງນຸ່ງປ້ອງກັນ, ໜ້າກາກ, ຖົງມືປ້ອງກັນ ແລະ ແວ່ນຕານິລະໄພ ເພື່ອປ້ອງກັນການດູດຊຶມຂອງຜິວໜັງຂອງຝຸ່ນ ຫຼື ຢາຂ້າແມງໄມ້ ແລະ ແວ່ນຕານິລະໄພ ເພື່ອປ້ອງກັນການດູດຊຶມຂອງຜິວໜັງຂອງຝຸ່ນ ຫຼື ຢາຂ້າແມງໄມ້. ໃນກໍລະນີນີ້, ເຄື່ອງນຸ່ງປ້ອງກັນຄວນເຮັດດ້ວຍວັດສະດຸທີ່ສະດວກການຄວບຄຸມອຸນຫະພູມຮ່າງກາຍ ແລະ ການໄອອອກເຫື່ອ. ໃນການເຮັດວຽກກາງແຈ້ງ, ຄວນໃສ່ໝວກ, ຜ້າຄຸມຄໍ, ປອກແຂນ, ເສື້ອຜ້າຍາວ, ຖົງມື ແລະ ເກີບບູດ ເພື່ອຫຼຸດການສຳຜັດຜິວໜັງໃຫ້ໜ້ອຍທີ່ສຸດ. ແລະ ການພົ່ນຢາຂ້າແມງໄມ້ສາມາດຊ່ວຍປ້ອງກັນການຕິດເຊື້ອຈາກໂຕເຫັບ. ນອກຈາກນີ້, ໃນການເຮັດວຽກໃນຂັ້ນໄດທີ່ສູງ ຄວນໃສ່ໝວກນິລະໄພເພື່ອປ້ອງກັນການບາດເຈັບທີ່ຫົວ. ເພື່ອປ້ອງກັນການລື່ນ ຫຼື ລົ້ມໃນລະຫວ່າງທີ່ເຮັດວຽກ, ຄວນໃສ່ຂອງເຮືອນຊົນທີ່ມີຄຸນສົມບັດຕ້ານການລື່ນ. ເພື່ອປ້ອງກັນການຖືກບາດ, ການຖືກແທງ ຫຼື ການຖືກໄຟດູດ, ຄວນໃສ່ຖົງມື ຫຼື ປອກແຂນໃຫ້ເໝາະກັບວັດຖຸປະສົງແມ່ນບໍ່? ການກວດສອບ ແລະ ການເບິ່ງແຍງຮັກສາຢ່າງສະໝ່ຳສະເໝີມີສຳຄັນພໍກັບການໃສ່ຊຸດເຮັດວຽກທີ່ເໝາະສົມ. ຫຼັງຈາກເຮັດວຽກແລ້ວ, ຄວນຊັກເຮັດຄວາມສະອາດຊຸດປ້ອງກັນ, ຖົງມື, ໝວກທີ່ໃຊ້ຫຼັງການເຮັດວຽກແລ້ວ ແລະ ຕາກແດດໃຫ້ແຫ້ງແລ້ວເກັບໄວ້ໃນສະຖານທີ່ທີ່ກຳນົດ. ເຄື່ອງມື ແລະ ເຄື່ອງຈັກກະເສດຄວນເຮັດຄວາມສະອາດ ແລະ ຈັດກຽມເພື່ອການໃຊ້ງານຄັ້ງຕໍ່ໄປ. ການແຕ່ງກາຍທີ່ເໝາະສົມ, ການຈັດລະບຽບ ແລະ ຄວາມປອດໄພໃນການເຮັດວຽກກະເສດເປັນຂັ້ນຕອນເລີ່ມຕົ້ນທີ່ສຳຄັນໃນການເລີ່ມວຽກ.